ພີ່ນ້ອງເອີຍເນາະ. ໝູ່ເພື່ອນກໍຖາມໄຖ່ ເປັນຈັ່ງໃດຊ່າງທັງອັນນ່າ ເຈົ້າບໍ່ຈິດວ່າຊັ້ນ. ຈັ່ງວ່າ ດຽວຊິມາຖາມໄຖ່ກັບທັງອັນນ່າ ນ້ອງສະຫຼາກ່ອນວ່າຊັ້ນ. ເພິ່ນຍັງອັນນ່າ ຊິເຮັດຢູ່ບໍ່ວ່າຊັ້ນນະ. ໂດຍ. ເຮັດຢູ່ເນາະ. ໂດຍ. ເຮັດຢູ່ ພີ່ນ້ອງເອີຍ ເຮັດຢູ່ ແຕ່ວ່າ ຍັງ ຄາຫຍັງນີ້? ຄາວຽກເຈົ້າຂອງ. ຄາວຽກ ຄາວຽກເຈົ້າຂອງບໍ່? ໂດຍ. ພີ່ນ້ອງເນາະ ກະເທີນໄດ້ເວົ້າໄດ້ວ່າໄດ້ກໍໄດ້ ວຽກເຈົ້າຂອງນີ້ຄືວຽກຫຍັງກໍ? ກະວ່າຊິ ອັນ ໄປຂໍເມຍ. ຂໍເມຍ. ໄປຂໍເມຍຕິ. ໂດຍ. ເອົາ ພີ່ນ້ອງເນາະ ບ້ານໃດກໍຜູ້ສາວນັ້ນ? ກ່ອນ. ມີແຕ່ທາງນີ້ ທາງພໍ່ໄປກ່ອນ ຄາຢູ່ແທ້ເນາະ. ເນາະ ນ້ອງເສືອທອງໄປຊະເນາະ. ໂດຍ. ຫຼັງຈາກວ່າວິດງານເພິ່ນເນາະ. ໂດຍ. ປາໂຕ ພີ່ນ້ອງເອີຍເນາະ ບັນຍາກາດ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເອີຍເນາະ ຫຼືວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບທຸກທ່ານທຸກຄົນເນາະ ເຂົ້າມາຮັບຊົມເນາະ ໃນຄລິບບ່າວສາລີເດີ ພີ່ນ້ອງເດີເນາະ. ຝາກເປັນກຳລັງແຮງໃຈໃຫ້ເດີ ພີ່ນ້ອງເດີເນາະ. ມື້ນີ້ເນາະ ພີ່ນ້ອງເອີຍເນາະ ທາງບ່າວສາລີກະໄດ້ເດີນທາງມານຳກັນເນາະ ກັບບ່າວຈິດ ພີ່ນ້ອງເອີຍເນາະ. ພໍດີວ່າມີວຽກເນາະ ຫຼືວ່າທາງນ້ອງສະຫຼາເນາະ ແລ້ວກະນ້ອງຖ້ວຍທອງ ພີ່ນ້ອງເອີຍເນາະ. ກະທາງບ່າວສາລີນີ້ກະບໍ່ໄດ້ມາແຕ່ດົນ ພີ່ນ້ອງເນາະ ຕັ້ງແຕ່ດົນແລ້ວ ພີ່ນ້ອງເອີຍເນາະ ຖືວ່າຫຼາຍເດືອນເຕີບ ຫຼືວ່າເກືອບປີເລີຍກະວ່າໄດ້ ພີ່ນ້ອງເອີຍເນາະ. ຕັ້ງແຕ່ພຸ້ນແຫຼະ ບ່າວສາລີມາຕັ້ງແຕ່ນ້ອງ ນ້ອງຫຍັງກໍ ພີ່ນ້ອງ ລືມຊື່ເດ້ ນ້ອງຫຍັງເນາະ ນ້ອງດາວ ພີ່ນ້ອງເອີຍເນາະ. ຕັ້ງແຕ່ນ້ອງດາວພຸ້ນແຫຼະ ພີ່ນ້ອງເອີຍ ຕອນນັ້ນກະທາງເຮົາກະມາເລື້ອຍຢູ່ຊ່ວງນັ້ນ ພີ່ນ້ອງເອີຍເນາະ. ແຕ່ວ່າຊ່ວງນີ້ເຮົາກະບໍ່ໄດ້ມີວຽກ ກະເລີຍບໍ່ໄດ້ມາທາງນີ້ ພີ່ນ້ອງເອີຍ. ພໍດີວ່າມື້ນີ້ກະທາງບ່າວຈິດເພິ່ນມາອັບເດດເນາະ ແລ້ວກະມາຖາມເນາະ ເລື່ອງຊ່າງ ພີ່ນ້ອງເອີຍເນາະ ວ່າເປັນຈັ່ງໃດເນາະ ຊິໄດ້ໄປດຳເນີນການບໍ່ ເຮັດເລື່ອງຫ້ອງນ້ຳເນາະ ພີ່ນ້ອງເອີຍເນາະ ຂອງທາງນ້ອງແຕ່ ວ່າເພິ່ນຊິສະດວກບໍ່ ຫຼືວ່າຄັນບໍ່ສະດວກກະເປັນຊ່າງຜູ້ໃໝ່ເນາະ ພີ່ນ້ອງເອີຍເນາະ. ຖ້າວ່າສະດວກກະຊິໄດ້ຖ້າ ພີ່ນ້ອງເອີຍເນາະ. ດຽວຈັ່ງໃດກະຊິເຂົ້າໄປຖາມໄຖ່ເບິ່ງ ພີ່ນ້ອງເອີຍເນາະ. ມື້ນີ້ກະຊິໄດ້ຮູ້ແລ້ວລະ ພີ່ນ້ອງເນາະ ວ່າທາງຊ່າງເພິ່ນຊິໄດ້ໄປເຮັດມື້ໃດ ແລ້ວກະຊິບໍ່ໄດ້ເຮັດ ຫຼືວ່າໄດ້ເຮັດ ກະລໍຕິດຕາມນຳກັນ ພີ່ນ້ອງເອີຍເນາະ. ຕອນນີ້ກະເລີ່ມຈັ້ນຈໍ້ເຂົ້າມາແລ້ວ ພີ່ນ້ອງເອີຍເນາະ ກະເລີ່ມເຂົ້າລະດູການເນາະ ຍາມໄຮ່ຍາມນາ ພີ່ນ້ອງເອີຍເນາະ. ຕອນນີ້ກະນີ້ແຫຼະເນາະ ຄຶ້ມຟ້າຄຶ້ມຝົນ ຝົນຕົກຕອນແລງເນາະ ຕອນເຊົ້າກະວ່າໄປ ພີ່ນ້ອງເນາະ ບາງເທື່ອກະຕອນເຊົ້າຕົກເນາະ ຕອນແລງກະວ່າໄປ ພີ່ນ້ອງເອີຍເນາະ. ຕອນນີ້ກະເຖິງເວລາຂອງເພິ່ນ ພີ່ນ້ອງເອີຍເນາະ ເຂົ້າລະດູການເພິ່ນແລ້ວ ພີ່ນ້ອງເອີຍເນາະ. ຜູ້ຫຼາຍຜູ້ຫຼາຍຄົນເພິ່ນກະເລີ່ມເຮັດໄດ້ກະມີ ພີ່ນ້ອງເນາະ ທັນເຮັດກະມີເນາະ. ຄືທາງບ່າວສາລີນີ້ກະຟັງເບິ່ງມື້ອື່ນນີ້ແຫຼະ ຄືທາງຕາພໍ່ເພິ່ນຊິໄດ້ໄຖເນາະ ພີ່ນ້ອງເອີຍເນາະ ໄຖຮຸດໄວ້ ພີ່ນ້ອງເນາະ ໄຖຮຸດຫວ່ານເຂົ້າໄວ້ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເນາະ ບໍ່ຫຼາຍຢ່າຫ່າງເນາະ ບໍ່ຫຼາຍແຮງຍືດແຮງຍາວ ພີ່ນ້ອງເອີຍເນາະ. ພຸ້ນແຫຼະ ຊິເຂົ້າໄປຫາທາງນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍເນາະ ບ່າວສາລີມາຕັ້ງແຕ່ເຮືອນຫຼັງນີ້ຍັງບໍ່ທັນແລ້ວ ພີ່ນ້ອງເອີຍເນາະ. ຕັດພາບມາມື້ນີ້ ໂອ້ຍ ພີ່ນ້ອງເອີຍເນາະ ແລ້ວທົ່ວໄປແລ້ວບາດນີ້. ອໍ ໂທ້ ໂອ້ ນ້ອງສາຍຫຼ້າ ນ້ອງຖ້ວຍທອງ ພີ່ນ້ອງເອີຍເນາະ ເພິ່ນກຳລັງທາສີ ທາສີບ້ານ ພີ່ນ້ອງເອີຍ ທາສີເຮືອນເນາະ. ສະບາຍດີນ້ອງເດີ. ໂດຍ ສະບາຍດີ. ໂອ້ ໃຊ້ຫຼອກຊ່າງກັບມືຢູ່ເນາະ ເຮັດເອງ ທາເອງເລີຍ. ຍັງເຫຼືອຈັກຂ້າງໄດ້ກໍຊິແລ້ວແລ້ວບໍ່? ໄດ້ຈັກຂ້າງແລ້ວ? ທາອ້ອມແລ້ວ. ອ້ອມແລ້ວ. ໂດຍ. ໂອ້ ໃຫ້ສີມັນເບິດ. ໂອ້ ດຳອີກບໍ່? ໂດຍ ດຳຫຼາຍລຸກເລີຍ. ໃຫ້ສີມັນເບິດນະ ເລີຍທາໃຫ້ມັນເບິດ. ມັນກະເທີນເນາະ. ໂດຍ ປ້າກໍຊິໄດ້ ຊິໄດ້ຂອງ. ແມ່ນແຫຼະ. ເອົາເບິດເລີຍ. ມັນຈັ່ງໜາ ມັນຈັ່ງທົນ. ໂດຍ. ສີທົນໄດ້ ພີ່ນ້ອງເອີຍ. ເຮັດຈັກຄົນລະນ້ອງ? ສອງອ້າຍນ້ອງ. ສອງອ້າຍນ້ອງຄືເກົ່າ. ເຮັດກັບນ້ອງເຂີຍທອງເພິ່ນ. ອັນໃດຈັ່ງເຊັດອອກນຳຫຼັງເນາະ ອັນນັ້ນປ່ອງຫັ້ນເນາະ. ວ້າໂຕ ເອົາ ດຽວເລາະເບິ່ງກັນເດີເນາະນ້ອງເດີ. ໃຫ້ນ້ອງເພິ່ນເຮັດວຽກກ່ອນພີ່ນ້ອງເອີຍ. ແສດງວ່ານອນຢູ່ບໍ່ນີ້? ໂອ້ ນອນດົມອັນນ່າສີໃໝ່. ສະບາຍດີນ້ອງເດີ. ໂຕ ແລ້ວລະບໍ່? ຂຶ້ນແລ້ວບໍ່ນີ້? ຂຶ້ນແລ້ວບໍ່? ໂອ້ ເຮັດຈັກຫ້ອງນີ້ບໍ່ຈິດ? ສອງ ສອງຫ້ອງບໍ່? ໂດຍ. ໂອ້ ດີໃຈ ດີໃຈ ດີໃຈນຳ. ໂອ້ ນ້ອງເອີຍ ໃນເລື່ອງຂອງທາງນ້ອງເພິ່ນກ່ຽວກັບເນາະ ການນຳແດດ ຮຽບຮ້ອຍໃນເລື່ອງການທາສີ ເຮັດເອງທາເອງເລີຍເນາະ. ໂອ້ ຝົນກໍຕົກກໍລິນແລ້ວ ເຈົ້ານັ້ນກໍເລີ່ມເຮັດໄຮ່ເຮັດນາເດ້ເນາະ. ທາງນີ້ກໍເຮັດນາຄືກັນຢູ່ບໍ່? ເຮັດຄືກັນບໍ່? ອໍ ເຫັນວ່າຢູ່ວ່າບໍ່ໄດ້ເຮັດນາເນາະ. ເຮັດແຕ່ເກົ່ານີ້ໄດ້ຫຼາຍບໍ່? ຈັກຮ້ອຍ? ນາບໍ່ໄດ້ຫຼາຍນະ. ພໍໄດ້ກິນບໍ່? ໄດ້ວ່າ 70-80 ພຸ້ນລະ. ໂອ້ ພໍດີກຸ້ມຢູ່ກຸ້ມກິນເນາະ ແຕ່ລະປີ. ສ່ວນຫຼາຍທາງບ້ານເຮົານີ້ ສ່ວນຫຼາຍເຮັດຂາຍເດ້ພີ່ນ້ອງເນາະ. ກິນນີ້ກະປະມານ 30-40 ນີ້ກະພໍຢູ່ພໍກິນຢູ່. ໄດ້ນາຫຼາຍເພິ່ນກໍຂາຍນຳ. ແມ່ນ ແຕ່ບໍ່ມີກໍຄືວ່າແຫຼະເນາະ. ນານ້ອຍ. ອີງຕາມເນາະ ອີງຕາມຜູ້ນາໜ້ອຍນາຫຼາຍ. ແມ່ນແຫຼະ. ຢູ່ສອງຄົນອ້າຍນ້ອງ. ໄປເບິ່ງຂ້າງໃນກ່ອນ. ປວດແວ່ນ. ເກັ່ງຄັກປານຫຍັງເນາະ ບໍ່ສະດີ. ຈັກຫ້ອງບໍ່ຈິດນີ້? ຫ້ອງດຽວບໍ່? ສອງຫ້ອງ ສອງຫ້ອງນີ້ເດ້. ຮະ? ສອງຫ້ອງໄດ໋. ສອງຫ້ອງບໍ່? ແມ່ນ ນີ້ເປັນຫ້ອງນອນ ນີ້ເປັນຫ້ອງນອນເພິ່ນ. ໂອ້ ໂຕນີ້ເພິ່ນນອນແລ້ວບໍ່? ແມ່ນ ນອນແລ້ວ ນອນແລ້ວ. ງາມ. ໂອ້ ໄດ້ແລ້ວຊິເນາະນີ້. ປາເດີ ພີ່ນ້ອງເອີຍເນາະ. ໂອເຄ ງາມແຫຼະພີ່ນ້ອງເອີຍ ແບບນີ້ກໍໄດ້ ໄດ້ເລື່ອງແລ້ວ. ໂອ້ ຄັກຫຼາຍ ຄັກຫຼາຍ. ນີ້ກໍທາແລ້ວເນາະນ້ອງເນາະ. ເປັນທາງໃນ. ງາມ ສວຍງາມ ພີ່ນ້ອງເອີຍເນາະ. ໂອເຄ ໄປຕາມຂອງທາງນ້ອງເພິ່ນຊິ ນ້ອງເພິ່ນກໍທາສີ ພີ່ນ້ອງເອີຍ. ນ້ອງເພິ່ນມີແຜນການເຮັດແນວນັ້ນແນວນີ້ ກໍຈັ່ງວ່າກັນອີກເທື່ອ. ລອງທາຢູ່ ພີ່ນ້ອງເນາະ. ຍັງເຫຼືອຄົນລະຖັງນີ້ບໍ່? ອໍ ແບ່ງກັນ ແບ່ງກັນເດ້ ຄົນລະຖັງເດ້. ຖັງດຽວ. ໃຫ້ໄປໃສເບິດໄດ້ ເຮັດໄດ້ ໄປນາເບິດ. ໄປນາເບິດບໍ່? ໂອ້ ທາງພໍ່ເພິ່ນຢູ່ເຮືອນນອກ ບໍ່? ພາກັນຕົກບ້ານກ້າບ້ານມຸ້ງເລີຍນີ້. ຍັງ ກຳລັງອອກເຮັດຮົ້ວ. ອໍ ອອກເຮັດຮົ້ວບໍ່? ກຳລັງເລີ່ມເຮັດຮົ້ວ. ເອີ ສວນບໍ່? ພີ່ນ້ອງເນາະ ສວຍງາມ ເປັນສີນ້ຳ ພີ່ນ້ອງເນາະ. ອັນນີ້ກໍຈະເປັນຢູ່ທາງບ່ອນເຮົາພາກັນນັ່ງຫຼິ້ນ. ໂອເຄ ຫາບ່ອນນັ່ງກ່ອນ ເຮົາໄປຄຸຍກັນ. ໄປນັ່ງໂຕະຫີນອ່ອນ ເອີ ຄຸຍກັນກ່ອນ. ດຽວຈັ່ງວ່າກັນອີກເທື່ອ ພີ່ນ້ອງເອີຍເນາະ. ນີ້ບັດສຸດທ້າຍ ບັດສຸດທ້າຍວ່າຊັ້ນ. ບ່າວນຸ່ງຫາບ່ອນນັ່ງ ນັ່ງຢູ່ໃສ? ມີບ່ອນນັ່ງຢູ່ເຮືອນພຸ້ນມີບໍ່? ແລ້ວນັ່ງຢູ່ນີ້ບໍ່? ຕຽງນີ້ກໍໄດ້ ຕຽງບໍ່? ຕຽງນີ້ກໍໄດ້ ຕຽງບໍ່? ຫຼືວ່າຢູ່ໂຕະນ້ອງຫຼ້າເນາະ ໂຕະນ້ອງຫຼ້າບໍ່? ໂດຍ ເອົາໄປ ໄປຢູ່ໂຕະນ້ອງຫຼ້າພຸ້ນແຫຼະ. ຢູ່ນີ້ມັນຫົກຢູ່. ຍັງບໍ່ທັນເກັບລາຍລະອຽດຫັ້ນນະ ພີ່ນ້ອງເອີຍເນາະ. ເຫັນບໍ່? ກຳລັງທາຢູ່ ພີ່ນ້ອງເອີຍເນາະ ກຳລັງທາຢູ່. ກະລໍຕິດຕາມຮັບຊົມເບິ່ງໄປ ພີ່ນ້ອງເນາະ ວ່າຊິເປັນຈັ່ງໃດກໍໄດ້ ຖືວ່າພໍດີເລີຍເນາະ. ທັງສີທັງໃນພຸ້ນແຫຼະ. ເປັນຈັ່ງໃດກະລໍຕິດຕາມຮັບຊົມເບິ່ງໄປເລື້ອຍໆເດີ ພີ່ນ້ອງ FC. ຖ້າງາມ ເຫັນບໍ່ ໄດ້ທາແຮງງາມມາກ ພີ່ນ້ອງເອີຍເນາະ. ໄປ ໄປ. ອ່ະ ພີ່ນ້ອງເອີຍເນາະ ແລະໄປໂອ້ລົມກັນກ່ອນ ພີ່ນ້ອງເອີຍ ກັບບ່າວສາລີສອງຄົນເຮົາ. ໂດຍ ສະບາຍດີເດີເນາະ ສະບາຍດີ. ທາກະແບບບໍ່ມີສີເກັບເລີຍ. ຮະ? ບໍ່ໄດ້ຊື້ສີມາເກັບເລີຍ ບໍ່ມີ. ອັນນີ້ບໍ່? ເບິດສີມາເກັບເລີຍຕິ? ໂດຍ ນ້ອຍໆກໍປະເບິດເລີຍ. ຈື່ຢູ່ບໍ່ລະ? ຈື່ອັນນັ້ນມັນຢູ່ບໍ່? ເບີ ເບີມັນ ບໍ່ຈື່ເບີມັນ ບໍ່ຈື່ເບີຄັບເນາະເຮີ້ຍ. ແລ້ວ ຊື້ມາວັນນັ້ນກໍຜິດຊ້ຳ. ເອົາສີບາງໆມາທາ ມານັ່ງຄຸຍກັນບົນໂຕະເພິ່ນ ພີ່ນ້ອງເອີຍເນາະ. ຄືວ່າຈະເປັນຊ່ວງອັນນ່າ ເຮັດວຽກເຮັດງານ ພີ່ນ້ອງເອີຍເນາະ. ເປັນໄດເສົາ ອັນນີ້ບໍ່? ໂດຍ ອັນນີ້ເຮົາຊິເອົາສີຫຍັງນີ້? ຈັ່ງຫວະ ເອົາສີກັບເຮືອນນີ້ແຫຼະເນາະ ແມ່ນບໍ່? ໂດຍ ນີ້ເຂົາ ເຮືອນນັ້ນ ແຕ່ວ່ານ້ອງຕ້ອງຈື່ເບີມັນຫັ້ນແຫຼະ. ຖາມເຈ້ຫວຽດ ເນາະ ອ້າຍສັ່ງກັບເຈ້ຫວຽດເດີເນາະ. ແມ່ນໆ ໆໆ ຄັນເຈ້ເພິ່ນເຊັກໄວ້ໃຫ້ກໍຄື ເຈ້ເພິ່ນອັນນ່າເບິ່ງ ເຮົາຄັກເດ້ພີ່ນ້ອງເນາະ ເຢັນ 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 ເຢັນຄັກເຢັນແນ່. ອຸ້ຍ ນັ່ງກ່ອນ. ຕົກບໍ່ມື້ຄືນນີ້ຝົນ? ບໍ່ ຄືວ່າພາກັນໄປຫາຈັບອັນນ່າກົບ ປ້າໂທ້ ເປັນຕາມ່ວນແທ້ນີ້ຫວາ. ຕົກໄດ້ຫຼາຍບໍ່? ໄດ້ຫຼາຍບໍ່? ໂດຍ ກໍໄດ້ ໄດ້ດີເນາະ ໄດ້ແຕ່ກົບແມ່ນບໍ່? ໂດຍ ອຶ່ງບໍ່ໄດ້ ບໍ່ທັນເຂົາ ບໍ່ທັນເນາະ. ກັນກົບກັນອຶ່ງ ມັນບໍ່ທັນເຂົາ ເຂົາເອົາລົດເຜົາໃນຢູ່ບ້ານພີ່ນ້ອງ. ເຂົາຂັບລົດໄປນັ່ງຖ້າຢູ່ໜອງອຶ່ງເລີຍ. ມັນຖືກຊ່ວງຍາມໄຮ່ຍາມນາເດ້ ພີ່ນ້ອງເອີຍເນາະ. ມັນກະ ໂດຍ ມີເບິດແຫຼະຂອງກິນທຳມະຊາດເນາະ ຂອງກິນທຳມະຊາດ. ອັນນີ້ກະເອົາເຄື່ອງເອົາຂອງມາກະບໍ່ໄດ້ເອົາມາຫຼາຍ ພີ່ນ້ອງ ຮູ້ຢູ່ວ່າຕອນນີ້ກໍຫາກິນຂອງທຳມະຊາດຊ່ວງນີ້ເນາະ. ໂດຍ ຄັນບໍ່ແມ່ນ ເປັນປາເປັນຫຍັງ ແມ່ນ ຄັນບໍ່ແມ່ນບ້ານເຂົາເຈົ້າອັນນ່າ ເຮັດອັນນ່າ ໄຮ່ເຮັດນາພຸ້ນ ຈັ່ງໄດ້ຂາຍດີຢູ່ຊັ້ນນະ. ໂດຍ ຂອງສົດເຮົາກໍໄດ້ ພີ່ນ້ອງເອີຍ. ກະຖືວ່າທາງຊ່າງແກ້ວໄປນາເນາະ. ໂດຍ ບາດນີ້ຄືວ່າຫັ້ນແຫຼະ ພີ່ນ້ອງເອີຍ ອັບເດດເຮືອນນ້ອງເສືອທອງນີ້ ເລື່ອງສີນີ້ ຄ່ານ້ຳມັນ ຕອກມັນເດີ ເລື່ອງສີນີ້ສຳເລັດເນາະນ້ອງເນາະ. ໂດຍ ເລື່ອງສີນີ້ສຳເລັດ ແຕ່ວ່າໃນເລື່ອງສີປະຕູນີ້ກະຄືວ່າແດ່ຫັ້ນແຫຼະ ເຮົາຫາໄດ້ຫາມີນະ ເຮົາຊື້ມາທາເນາະ. ໂດຍ ຄັນວ່ານ້ອງເພິ່ນມີຜູ້ຫຼັກຜູ້ໃຫຍ່ຊ່ວຍກະຖືວ່າເປັນບຸນວາສະໜາຂອງທາງນ້ອງເພິ່ນເນາະ. ໂດຍ ອັນນີ້ກະໃຫ້ນ້ອງໆເພິ່ນເປັນໃຈເອົາ ຄືອັນໃດງາມກະເຮັດເອົາເນາະ. ໂດຍ ອັນໃດງາມກະເຮັດເອົາ ອັນນີ້ພີ່ນ້ອງເອີຍ ກະແລະເບິ່ງໄປ ເບິ່ງໄປເລື້ອຍໆ. ພໍດີມາຖາມໄຖ່ກ່ອນ ເພາະວ່າໄປເຮືອນນ້ອງແຕຫຼາຍມື້ຫຼາຍວັນແລ້ວ ພີ່ນ້ອງເອີຍເນາະ. ໝູ່ເພື່ອນກໍຖາມໄຖ່ ເປັນຈັ່ງໃດຊ່າງທັງອັນນ່າ ເຈົ້າບໍ່ຈິດວ່າຊັ້ນ. ຈັ່ງວ່າ ຈັ່ງວ່າດຽວໆ ຊິມາຖາມໄຖ່ກັບທັງອັນນ່າ ນ້ອງສະຫຼາກ່ອນວ່າຊັ້ນ. ເພິ່ນຍັງອັນນ່າ ຊິເຮັດຢູ່ບໍ່ວ່າຊັ້ນນະ. ໂດຍ ເຮັດຢູ່ເນາະ. ໂດຍ ເຮັດຢູ່ ພີ່ນ້ອງເອີຍ ເຮັດຢູ່ ແຕ່ວ່າ ຍັງ ຄາຫຍັງນີ້? ຄາວຽກ ຄາວຽກ ຄາວຽກເຈົ້າຂອງບໍ່? ໂດຍ ພີ່ນ້ອງເນາະ ກະເທີນໄດ້ເວົ້າໄດ້ວ່າໄດ້ກະໄດ້ ວຽກເຈົ້າຂອງນີ້ຄືວຽກຫຍັງກໍ? ກະວ່າຊິອັນໄປຂໍເມຍ ຂໍເມຍ ໄປຂໍເມຍຕິ? ໂດຍ ເອົາໆໆ ພີ່ນ້ອງເນາະ ບ້ານໃດກໍຜູ້ສາວນັ້ນ? ທາງ ຕາແຫຼວແກ້ງກອກແລ້ວ ທາງພຸ້ນແຫຼະ. ທາງຕາແຫຼວພຸ້ນໃດ໋ ບ່າວສາລີ. ແຖວບ້ານຫຍັງເກາະ ຊື່ບ້ານ ບ້ານຕາລາງ ບ້ານຕາລາງປະມານນີ້ແຫຼະ. ບ້ານຕາລາງຈັກ ຕາລາງທົ່ງກວ້າງບໍ່? ຕາລາງທົ່ງກວ້າງ ຕາລາງແຖວນັ້ນບໍ່ຈັກເນາະ. ມັນກໍຊິມີແຖວນັ້ນແຫຼະ ຄຳວ່າຕາລາງ ຕາລາງ. ເຫັນຢູ່ເນາະ ບ້ານຕາລາງ ແຕ່ຊ່ວງນັ້ນກໍໄປໄກຢູ່ເດ້ເນາະ. ໄກຢູ່ ໄກຢູ່ ໄປແຖວນັ້ນນະ. ເພິ່ນຢູ່ບ້ານບໍ່ດຽວນີ້? ໂດຍ. ຢູ່ບ້ານ. ເພິ່ນເຮັດງານຫຍັງຕອນເປັນສາວ? ກະເຮັດງານແຖວວຽງນີ້ນະ. ໂອ້ ງານແຖວວຽງ. ໂດຍ. ແລະ ຄືວ່າຊິໄປຂໍນີ້ ຄືຊິໄປຂໍມື້ໃດ? ວັນເສົາ. ວັນເສົາບໍ່? ໂດຍ. ໄປຂໍເມຍ ໄປຂໍເມຍວັນເສົາເດີພີ່ນ້ອງເດີເນາະ. ແລ້ວຈາກວຽກນີ້ກ່ອນເນາະ. ມື້ນີ້ວັນຫຍັງມື້ນີ້? ວັນພຸດ ວັນພຸດ ພະຫັດ ສຸກ ເສົາ. ບັດນີ້ຕ້ອງສາມມື້ອີກເດ້ບາດນີ້. ໂດຍ. ເນາະ. ໂດຍ. ເສົາແລ້ວກະ ທິດໜ້ານະ ຈັນ ເສົາຊິມານີ້ເດ້. ຄານ ຮະ? ເສົາຊິມາຮອດນີ້ເດ້ ຊິມາຮອດນີ້ເດ້. ໂດຍ. ບໍ່ແມ່ນເສົາໜ້າເດ້. ເອີ ແມ່ນເສົາໜ້າ. ບໍ່ ສົມມຸດວ່າວັນເສົາເດ້ ມັນຕ້ອງໄດ້ຂ້າມສາມມື້ ສາມມື້ອີກບາດນີ້ເນາະ. ເພິ່ນບໍ່ໄດ້ໃຫ້ອັນນ່າອອກຈາກນັ້ນເດ້. ແມ່ນໆ. ໂດຍ. ມີແຕ່ທາງພໍ່ໄປກ່ອນ. ເອີ ມີແຕ່ທາງພໍ່ໄປກ່ອນ. ເອີ ຄາຢູ່ເນາະ. ເອີ ເນາະ ໄປກ່ອນ. ເອີ ນ້ອງເສືອທອງໄປຖ້າເນາະ. ໂດຍ. ຫຼັງຈາກວ່າວິດງານເພິ່ນເນາະ. ໂດຍ. ເຢັນຢູ່ບໍ່? ໄດ້ຢູ່ ໄດ້ຢູ່ດອກ ໄດ້ຢູ່ດອກ. ໂອເຄ ໄດ້ ໄດ້ ຖືວ່າມື້ວັນເສົາພີ່ນ້ອງເນາະ ຄືໃນເລື່ອງເຮືອນນ້ອງແຕນະ ຍັງເປັນຊ່າງທີມງານນ້ອງໆເພິ່ນຄືເກົ່າຢູ່ເນາະ. ໂດຍ. ພຽງແຕ່ວ່າຄືມື້ວັນເສົາຊິມາຮອດນີ້ນະ ທາງນ້ອງຊະດາເພິ່ນວ່າເພິ່ນ ອັນນ່າ ຢາກເຮັດວຽກເນາະ ຂອງທາງນ້ອງເພິ່ນໃຫ້ມັນສຳເລັດ. ໂດຍ. ຂໍອະນຸຍາດບັດຄຳນຳພໍ່ແມ່ພີ່ນ້ອງ FC ຄຳວ່າມັນຊັກຊ້າເນາະ. ໂດຍ. ແຕ່ວ່າກໍເອົາພີ່ນ້ອງເນາະ ຊິ້ນມັນຍາມມັນ ຊິ້ນມັນຍາມມັນເດ້ ຈັກຄວາມບໍ່ດີນີ້ເນາະ ຮອດຍາມໄຮ່ຍາມນາ ຍາມນາແລ້ວເອົາເມຍເນາະ. ເອີ ຄັກແນ່ດີນີ້. ເອີ ຖ້າວ່າຊິແຕ່ງມາເຮືອນ ແຕ່ງມາເຮືອນຫວາ? ໂດຍ. ເອີ ບາດນີ້ເລື່ອງຄ່າດົງຄ່າດອງນີ້ເດ້ຊະ? ກໍປະມານ 30 ປາຍນີ້ແຫຼະ. 30 ປາຍລ້ານ. ເພາະວ່າຊະ ເຮົາຊິໄປຂໍເດ້ ເຮົາຍັງບໍ່ຈັກເນາະ ໃຫ້ເພິ່ນ ເອົາ ບໍ່ໄດ້ເວົ້າໄວ້ບໍ່ຊະ? ເວົ້າໄວ້ກ່ອນບໍ່? ເອົາ ຢ້ານວ່າຜູ້ເຖົ້າຜູ້ແກ່ໄປແລ້ວ ຕ່າງຫາກເນາະ ຢ້ານຫຼຸດເນາະ. ວ່າເນາະ ເອີ ເວົ້າໄວ້ກ່ອນແຫຼະ ເວົ້າໄວ້ກ່ອນ. ໂດຍ. ຟັງເບິ່ງໄປພີ່ນ້ອງເນາະ ໃນເລື່ອງ ເອີ ມີແຕ່ວ່າລໍເບິ່ງ ລໍລຸ້ນນຳກັນເນາະ ລໍລຸ້ນເບິ່ງເດີພີ່ນ້ອງ ໂຕນີ້ເດີ. ໂດຍ. ແລ້ວກໍຍັງ FC ຍັງບໍ່ໄດ້ເຫັນຊັດແມ່ນບໍ່ນີ້? ຍັງ. ພໍ່ແມ່ ເຫັນແຕ່ຮູບ ເຫັນແຕ່ຮູບບໍ່? ໂດຍ. ເອີ ເຫັນແຕ່ ຍັງບໍ່ເຫັນຕົວຈິງເນາະ. ຍັງບໍ່ເຫັນຕົວຈິງ. ພຸ້ນແຫຼະ ບັດມື້ໄປຂໍພຸ້ນແຫຼະຊິໄດ້ເຫັນ. ເຮີ້ຍ ເຮົາເຫັນຢູ່ບໍ່? ເຮົາຊິໃຫ້ອ້າຍເບິ່ງຢູ່ບໍ່ລະ? ຮູບ ແມ່ນ ຮູບນະ ໃສ່ໂທລະສັບ. ເອີ ເອົາໃຫ້ເບິ່ງກ່ອນເຮົາກະເນາະ ເບິ່ງຊື່ ເພື່ອຄັບຄ້າຍຄັບຄາຈັ່ງນີ້ເນາະ. ກະຄືວ່າພີ່ນ້ອງເນາະ ຮອດຍາມເນາະ ຮອດຍາມແລ້ວພີ່ນ້ອງເອີຍເນາະ ກໍເລີຍ ອັນນ່າ ໃນເລື່ອງການສ້າງຄອບສ້າງຄົວນີ້ກະ ເອົ້າ ບໍ່ມີໃຜຮູ້ວ່າອະນາຄົດຊິເປັນແນວໃດ ແຕ່ວ່າຖ້າຫາກວ່າມັນໄດ້ເຮັດແບບນີ້ແລ້ວ ໄດ້ໄຫວ້ໄດ້ຂໍແລ້ວກະ ເອົ້າ ຂໍໃຫ້ຮັກແພງກັນຫັ້ນແຫຼະເນາະ. ໂດຍ. ໄດ້ ແລ້ວກະ ເລື່ອນຫາ ຮູບຫຼາຍໂພດ. ເອົາ ຮູບຫຼາຍ. ເອີ ຮູບເຈົ້າຂອງບໍ່ ຄືຮູບຜູ້ສາວ? ຮູບເຈົ້າຂອງນີ້ບໍ່ມີນະ. ເອີ ເອົາໄວ້ມາໂທລະສັບນີ້ ເອົາໄວ້ມາ ໂທລະສັບ ມີແຕ່ຮູບຜູ້ສາວບໍ່? ເອີ ມີແຕ່ຮູບຜູ້ສາວ. ຮູບເຈົ້າຂອງຫຼາຍກວ່າ. ເອີ ໃຄຢູ່ ຄັນຮູບເຈົ້າຂອງຫຼາຍກວ່າເນາະ ມັນຍັງເປັນໂທລະສັບເຮົາຢູ່ຊັ້ນເນາະ. ຢ່າໃຫ້ເຂົາເຈົ້າຍຶດເດ້ເນາະ ມີແຕ່ຮູບເຂົາເນາະ. ເອີ ກໍຖືວ່າເປັນຄຳເວົ້າຄຳວ່າ ເວົ້າຢອກເວົ້າຫົວນ້ອງໆເພິ່ນນຳແດ່ ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າ ໄດ້ບໍ່? ກະເປັນຮູບນີ້. ໂອເຄ ຈັກປີໄດ້ເພິ່ນນີ້? ປະມານ 18 ຫຼື 19 ນີ້ແຫຼະ. 18 19 ເຈົ້າເດ້ຫະ? ໂອ້ ນ້ອງຫຼ້າ 20 ເລີຍ. ເອີ ໂຕນ້ອຍເສຍ ລຸ້ນນ້ອງ ລຸ້ນນ້ອງ ເລັກແຕ່ພິກຂີ້ໜູນະ. ເອີ ສວຍງາມພີ່ນ້ອງ ສວຍງາມ ລໍລຸ້ນເບິ່ງເດີ ຊິບໍ່ໃຫ້ເບິ່ງດອກ ໃຫ້ FC ອັນນ່າ ລຸ້ນເບິ່ງ ລຸ້ນໄປນຳກັນ ລຸ້ນໄປນຳກັນ. ໂດຍ. ກະມື້ເພິ່ນໄປໄຫວ້ໄປຂໍພຸ້ນແຫຼະ. ໂດຍ. ກະ ອັນນ່າ ນ້ອງຫຍັງກໍ? ລັນ. ນ້ອງລັນ. ໂດຍ. ຊື່ລັນ ນ້ອງລັນ. ຄຸຍກັນຈັກເດືອນແລ້ວກໍເນາະ? ປີໜຶ່ງ. ປີໜຶ່ງ ປີໜຶ່ງ ພີ່ນ້ອງເອີຍເນາະ. ເອົາ ຖືວ່າດົນຢູ່ໃດເນາະ ດົນຢູ່ ດົນຢູ່ ກະເບິ່ງກັນໄປເນາະນ້ອງເນາະ ເບິ່ງກັນໄປ. ແຕ່ວ່າມື້ວັນເສົາຊິມາຮອດນີ້ເປັນມື້ສຳຄັນຂອງນ້ອງຊາຍຫຼ້າເດີພີ່ນ້ອງເດີ. ຜູ້ໃດບໍ່ແມ່ນວັນຈັນກັບວັນອາທິດເນາະ ສອງຢ່າງນີ້ແຫຼະ ທີ່ໄດ້ໄປກ່ອນເນາະ. ແມ່ນ ມີແຕ່ຄັນວ່າໄດ້ໄຫວ້ໄດ້ຂໍຮຽບຮ້ອຍແລ້ວກະ ຄັນວ່ານ້ອງເພິ່ນຍັງບໍ່ທັນໄດ້ວ່າ ອ້ອນກະໃຫ້ທີມງານໄປກ່ອນເນາະ. ໂດຍ. ໃນການເຮັດຫ້ອງນ້ຳເຮົາພີ່ນ້ອງເນາະ. ໂດຍ. ເພິ່ນຊິໄດ້ສ້າງຄອບສ້າງຄົວໄດ້ໃດພີ່ນ້ອງເອີຍ ນ້ອງຊາຍຫຼ້າ. ໂດຍ. ດີໃຈຢູ່ບໍ່? ໂດຍ ກະດີໃຈຢູ່. ດຽວວ່າອຸກໃຈ ໂອ້ຍ ບໍ່ແຮງແນ່ເນາະ ຢ່າໄປອຸກໃຈມັນ ແຮງດີໃຈເດ້ເນາະ. ແຕ່ກະ ໂອ້ ໄກເດ້ພີ່ນ້ອງເດ້ ຈາກທີ່ນ້ອງເພິ່ນກັບ ແຕ່ແລ້ວເນາະ. ໄກເຕີບຢູ່ ກະລາງ ບ້ານກະລາງ. ເອົາ ດີໃຈນຳ ດີໃຈນຳເດີເນາະ. ໂດຍ. ນ້ອງຖ້ວຍທອງກະ ເອົາ ອັນນ່າ ສູ້ໆກ່ອນ ນ້ອງຖ້ວຍທອງເນາະ. ຈົນຮອດເວລາບໍ່? ຕັ້ງຈິດຕັ້ງໃຈຫາເງິນຫາຄຳເນາະ ນ້ອງຖ້ວຍທອງກະໄດ້ຊ່ອຍວຽກພໍ່ກັບແມ່. ອັນນີ້ເພິ່ນຕັ້ງເປົ້າວ່າຄືເພິ່ນຊິພາລູກພາເມຍມາຢູ່ເຮືອນຢູ່ຊານເດີພີ່ນ້ອງເດີເນາະ ບໍ່ໄດ້ໄປ ໂດຍ ທາງອື່ນດອກ ມາຢູ່ນີ້ກະ ມາຢູ່ນີ້ ຫາເງິນຫາຄຳ ຕັ້ງຫຼັກປັກຫຼັກຢູ່ພີ້. ແມ່ນ ປັກຫຼັກຢູ່ພີ້ ແລ້ວກະສຳຄັນທີ່ສຸດກະຄື ເຖິງເພິ່ນຊິມາພີ້ ເຮົາກະທັງນັ້ນທັງນີ້ໃຫ້ເທົ່າກັນໄດ໋ ໃຫ້ຮັກແພງສ່ຳກັນ. ເບິ່ງນຳກັນທັງສອງຝ່າຍ. ເຮົາຊ່ອຍໄດ້ເຮົາກະຊ່ອຍ. ໂດຍ. ອັນໃດເຮົາ ພໍຊວນໄດ້ເນາະ ຊວນໄດ້ກະຊວນ. ໂດຍ. ພໍ່ແມ່ທາງນັ້ນຄືພໍ່ແມ່ເຮົາ ຄືເວົ້າແນ່ຫັ້ນແຫຼະພີ່ນ້ອງເອີຍ. ໂດຍ ຮັກແພງເບິດ ຮັກແພງ ຮັກແພງເບິດ ຮັກແພງເບິດ ນັ້ນແຫຼະພີ່ນ້ອງເອີຍເນາະ. ກະສ່ຳນີ້ແຫຼະພີ່ນ້ອງເນາະ ໃນເລື່ອງການມາຫານ້ອງຊາຍຫຼ້າ ນ້ອງຖ້ວຍທອງມື້ນີ້ເນາະ. ໂດຍ. ກະຖືວ່າປະເດັນຫຼັກໆຄືເວົ້າເລື່ອງ ອັນນ່າ ຊ່າງເນາະ ຊ່າງ ຫ້ອງນ້ຳ ເວົ້າເລື່ອງຊ່າງ ມາແບບວ່າເພີ່ມຄວາມຊົວອີກນະ. ມັນດົນເນາະ ມັນດົນ ພໍໄດ້ໃຫ້ຄຳຕອບໝູ່ຄູ່ໄດ້ເນາະ ພໍໄດ້ໃຫ້ຄຳຕອບໝູ່ຄູ່ແນ່ວ່າ ໝູ່ຖາມມາກໍ ໂອ້ຍ ມື້ໃດບໍ່ຈິດ ມື້ໃດກໍງຽບຄືກັນ ໄປວ່າຂຸດຫ້ອງນ້ຳຊິແລ້ວໄດ້ວ່າຊັ້ນນະ ຂຸດຖ້າຊິແລ້ວໄດ້ນ້ອງເອີຍເນາະ ຂຸດຊິແລ້ວໄດ້ ຂຸດຊິແລ້ວໄດ້ ພາກັນຂຸດຖ້າ ທີມງານຂຸດເອງບໍ່? ຂຸດເອງ. ຖ້າເຈົ້າໄປເຮັດຢ່າງດຽວ ໄປກໍ່ນະ ໄປກໍ່ໄປມຸງຢ່າງດຽວນະ. ສະບາຍ ສະບາຍເລີຍ ເຮັດໄດ້ຊະ ມັນບໍ່ວ່າງເດ້ພີ່ນ້ອງເອີຍເນາະ. ເຮົາກໍເຮັດຖ້າເນາະ ເຮັດຊ່ຳເຮັດໄດ້ແຫຼະ ທາງນີ້ກໍໄດ້ ໄດ້ ແຕ່ວ່ານີ້ກໍກະເທີນຢາກໄປກໍໄດ້ ເພາະວ່າຫານັ້ນຫານີ້ທຳ. ຕຽມໄດ້ຊະ ຕຽມຫຍັງແດ່ນີ້ ຍັງບໍ່ໄດ້ຕຽມລະວ່າ ບໍ່ໄດ້ຕຽມເນາະ. ຮະ ຕຽມແລ້ວ ຕຽມເດ້ເນາະ. ໂດຍ. ຫາເຖົ້າຫາແກ່ຄັກແນ່ເດ້ເນາະ. ແມ່ນ. ໄປ ອີງຕາມຜູ້ໄປ ອີງຕາມຜູ້ໄປ ໄປຊິເປັນຫຍັງ. ກະລໍຕິດຕາມຮັບຊົມເບິ່ງໄປນຳກັນພີ່ນ້ອງເນາະ. ໂດຍ. ວ່າຊິເປັນຈັ່ງໃດກໍໄດ້ເດີພີ່ນ້ອງເດີ ຖືວ່າດີໃຈນຳນ້ອງທີ່ຊິໄດ້ສ້າງຄອບສ້າງຄົວແລ້ວ. ໂດຍ. ຖືວ່າຮັກແພງກັນຫັ້ນແຫຼະ. ໂດຍ. ເປັນແນວໃດກໍໄດ້ ແຕ່ວ່າເພິ່ນກໍຍັງບໍ່ໄດ້ເຄີຍຖ່າຍຄຸງຖ່າຍຄລິບນຳກັນຊ້ຳແມ່ນບໍ່ນີ້? ຍັງ. ອາໂກຍ ຈັ່ງໃດກໍຢ່າໃຫ້ອາຍເດີເຮີ້ຍເນາະ. ອາຍກ້ອງເດີ. ອາຍກ້ອງບໍ່? ໂດຍ. ໂອ້ ແຮງອາຍແຮງຈີ້ເດີບໍ່ຈິດ ຈີ້ໃສ່ເລີຍ ແລ່ນໃສ່ເລີຍເນາະ ແຮງແລ່ນໃສ່ໂລດ ແຮງອາຍກໍໄດ້ເນາະ. ເອົາ ເວົ້າຢອກເວົ້າຫົວກັນໄປ ກໍບອກເພິ່ນໄດ້ບໍ່ໃຫ້ອາຍວ່າ. ອາຍແລ້ວ ໄປແລ້ວບອກຝັ່ງທາງນັ້ນເດີວ່າ ຖ່າຍຄລິບໄດ້ເນາະ ຢ່າຕື່ນເດ້ຕິ ຢ່າຕື່ນເດ້. ເອົາ ມາຫຍັງເຮີ້ຍນີ້ວ່າໄດ້ເນາະ ຈັບກ້ອງຈັບຫຍັງຕິ ຢ້ານເດ້ວ່າຊັ້ນເດ້ເນາະ ບໍ່ແຮງແລ້ວເຮີ້ຍເນາະ ຖືກ້ອງໄວ້ ຄຳວ່າເພິ່ນຢ້ານແຮງດີເດ້ ເພິ່ນຂະຫຼອງຈັ່ງຫຼຸດລົງເນາະ ບໍ່ກ້າເວົ້າຫຼາຍ ຢ້ານແຕ່ບໍ່ຢ້ານນັ້ນແຫຼະເນາະ ຢ້ານແຕ່ບໍ່ຢ້ານນັ້ນເນາະ ຈັບກ້ອງແຮງເວົ້າແພງ ຈັບກ້ອງແຮງເວົ້າແພງແຮງ ມາທັນທີເລີຍເນາະ ສູ້ໄດ້ເຮີ້ຍເນາະ ສູ້ໄດ້ເນາະ ໂອ້ ສູ້ຈັ່ງໃດຄັບ 5 ບາດເຈົ້າ ໂອ້ຍ ເອົາໄດ້ເນາະ ເອົາ ຖືວ່າເປັນຄຳເວົ້າຄຳວ່າເຮົາເວົ້າຢອກຫົວກັນພີ່ນ້ອງເນາະ. ໂດຍ. ໃນເລື່ອງຄ່າລຸງຄ່າດອງກະພຸ້ນແຫຼະ ໃຫ້ເຖົ້າໃຫ້ແກ່ເພິ່ນໄປ ໂອ້ລົມກັນເນາະ ໂອ້ລົມກັນໂຕນີ້ເດີພີ່ນ້ອງເດີ. ໂດຍ. ຄ່າສິນສອດຄ່າດອງ ເຂົາວ່າຊິໄປລົມລ່ວງໜ້າຫັ້ນແຫຼະ ຄັນໄປບັດເພິ່ນບັດທາງນັ້ນບັດຮີດເພິ່ນແບບ ຄັນໄປແລ້ວພໍ່ແມ່ແບບຢຽບເຮືອນບໍ່ໄດ້ຊີ້ ຈັກວ່າໃດ ເຂົ້າໄປມີແຕ່ວ່າໃຫ້ໄປຂໍເລີຍ ຄັນໄປ ແມ່ນໃດກໍ ແບບວ່າເຮົາຢາກໄປອັນທາບທາມ ຫຼືວ່າໄປຫຼິ້ນນະ ໂອ້ ໄປຫຼິ້ນລະຖາມນັ້ນຖາມນີ້ແຫຼະ. ບໍ່ ພໍ່ກັບແມ່ໄປບໍ່ໄດ້ເນາະ. ບໍ່ໄດ້ ຄັນໄປແລ້ວເພິ່ນແບບ ໄປດີໂລດເນາະ. ຄັນໄປແລ້ວມື້ແທ້ເລີຍ ຕ້ອງໄດ້ໄປຂໍເລີຍ ໄປນຳໂລດ. ໂອ້ ໄປຊື່ເລີຍ. ເສຍໝູນຳບໍ່ນີ້? ມີ ໝູກໍແນວນີ້ເນາະ ຮີດເນາະ ເປັນຮີດ ຮີດຄອງ ຢູ່ໃນຂັນຄໍ ຢູ່ໃນອັນນ່າ ຫຍັງກໍ ມັນຈະມີດອກແນວເວົ້າ ຄຳວ່າ ຄຳວ່າເພິ່ນເນາະ. ກະອັນນີ້ຄືຖ້າຫາກຜູ້ຫຼັກຜູ້ໃຫຍ່ໄປແລ້ວ ເຮົາກໍໄປແບບອັນນັ້ນໂລດຫັ້ນນະ ພີ່ນ້ອງເນາະ ໄປໃຫ້ມັນແລ້ວໂລດ. ແມ່ນ. ແຕ່ດອກໜຸ່ມສາວເຮົາເວົ້າກັນແລ້ວ ພີ່ນ້ອງເອີຍເນາະ. ໂດຍ. ກໍຖືວ່າລໍເບິ່ງໄປເດີພີ່ນ້ອງເດີເນາະ ລໍເບິ່ງໄປ ໄດ້ຄຳຕອບແລ້ວ ບໍ່ຈິດເອງກໍໄດ້ ແລ້ວກໍຊິລໍເບິ່ງຄືກັນເນາະ. ບໍ່ໄດ້ເຄີຍເຫັນຄືກັນເດ້ພີ່ນ້ອງເນາະ ທາງບໍ່ຈິດເອງກໍໄດ້. ໂດຍ. ບໍ່ເຄີຍເຫັນຄືກັນ. ທາງນ້ອງຫຼ້າ ໂອ້ຍ ໄປໄດ້ ເຄີຍໄດ້ຫຼິ້ນ ໄປຫຼິ້ນນຳກັນຢູ່ ແຕ່ກໍບໍ່ໄດ້ຖ່າຍຄລິບ ບໍ່ໄດ້ເປີດໂຕ. ໂອ້ໂຫຍເນາະ ເປີດໄດ້ແມ່ນເນາະ. ກະເປີດໂຕໃຫ້ FC ເພິ່ນໄດ້ເບິ່ງແດ່ເນາະ. ເພິ່ນອາຍກ້ອງເດ້. ອາຍກ້ອງຕິ. ໄປຊະພີ່ນ້ອງເນາະ ກະໄດ້ຄຳຕອບແລ້ວພີ່ນ້ອງເນາະ ເລື່ອງຊ່າງຊິໄປເຮັດຫ້ອງນ້ຳພີ່ນ້ອງເອີຍເນາະ. ກະເປັນມື້ວັນອາທິດ ຫຼືວ່າວັນຈັນນີ້ແຫຼະພີ່ນ້ອງເນາະ ກະຊິໃຫ້ທາງຊ່າງແກ້ວໄປກ່ອນພີ່ນ້ອງເອີຍເນາະ. ຄັນທາງນ້ອງສາລາເພິ່ນບໍ່ວ່າງກະພຸ້ນແຫຼະພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍເນາະ ໄດ້ຄຳຕອບແລ້ວບາດນີ້ເນາະ. ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີເນາະ. ຜິດພາດປະການໃດເນາະ ຂໍໂທດຂໍອະໄພນຳເນາະ. ຄຳເວົ້າຄຳຈາໃດທາງບໍ່ສະດີເນາະ ເວົ້າບໍ່ມ່ວນໜັນຫູເນາະ ບໍ່ຖືກບໍ່ຄວນຈັ່ງໃດກໍຂໍໂທດເດີພີ່ນ້ອງເດີເນາະ. ສຳບາຍດີເດີພີ່ນ້ອງເດີ ສຳບາຍດີ.